າພະເຈົ້າ ຄຳດີ ວົງລ້ອມ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 4 ແຂວງອຸດົມໄຊ ຂໍອະນຸຍາດປະກອບຄຳຄິດຄຳເຫັນຕໍ່ບົດລາຍງານການສະຫຼຸບການຕີລາຄາການໂຄສະນາເຜີຍແຜ່ກົດໝາຍ. ກ່ອນອື່ນກໍຂໍສະແດງຄວາມຊົມເຊີຍຕໍ່ລັດຖະບານ, ໂດຍສະເພາະກໍແມ່ນກະຊວງຍຸຕິທຳ ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການເປັນເສນາທິການ ຕິດຕາມຊຸກຍູ້ອົງການທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດການເຜີຍແຜ່ກົດໝາຍໃນຂົງເຂດຂອງຕົນຢ່າງກວ້າງຂວາງ, ຊຶ່ງສະແດງອອກໃນຈຳນວນ 147 ກົດໝາຍນັ້ນ ກໍຖືວ່າໄດ້ໂຄສະນາເຜີຍແຜ່ 143 ກົດໝາຍ. ກົດໝາຍທີ່ບໍ່ທັນໄດ້ຮັບການໂຄສະນາເຜີຍແຜ່ມີພຽງແຕ່ສີ່ກົດໝາຍເທົ່ານັ້ນເນາະ. ອັນນີ້ກໍເປັນຜົນງານອັນຍິ່ງໃຫຍ່ໃນໄລຍະ 6 ເດືອນຕົ້ນປີຜ່ານມານີ້. ສຳລັບເຂດເລືອກຕັ້ງພວກຂ້າພະເຈົ້າ ກໍຖືວ່າໂດຍໄດ້ຫັນກົດໝາຍໃນຂົງເຂດຕ່າງໆຫັ້ນມາເປັນນິຕິກຳໃຕ້ກົດໝາຍ, ໂດຍສະເພາະແມ່ນສ້າງເປັນຂໍ້ຕົກລົງຂອງທ່ານເຈົ້າແຂວງຫັ້ນ ຖືວ່າໄດ້ທັງໝົດ 29 ສະບັບ. ພ້ອມນັ້ນກໍໄດ້ລົງປະເມີນເນາະ ໃນການຈັດຕັ້ງປະຕິບັດບັນດານິຕິກຳໃຕ້ກົດໝາຍຕ່າງໆຈຳນວນໜຶ່ງ. ຜ່ານການເຄື່ອນໄຫວເຜີຍແຜ່ກົດໝາຍ ແລະ ນິຕິກຳໃຕ້ກົດໝາຍນັ້ນ ຈຶ່ງເຮັດໃຫ້ພະນັກງານ ທະຫານ ຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າຫັ້ນ ຖືວ່າຈຳນວນຫຼວງຫຼາຍ ກໍມີຄວາມຮັບຮູ້ ຄວາມເຂົ້າໃຈຕໍ່ລັດຖະທຳມະນູນ ແລະ ກົດໝາຍນັ້ນຫຼາຍຂຶ້ນນະ. ແຕ່ເຖິງຢ່າງໃດກໍຕາມ, ຜ່ານການຕິດຕາມກວດກາຂອງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 4 ພວກຂ້າພະເຈົ້າກໍຍັງເຫັນວ່າມີບາງດ້ານທີ່ຄວນປັບປຸງດັ່ງນີ້ເນາະ. ອັນໜຶ່ງແມ່ນຄວາມເປັນແບບຢ່າງຂອງພະນັກງານສະມາຊິກພັກ ຖືວ່າຍັງມີປາກົດການລະເມີດຕໍ່ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ, ໂດຍສະເພາະກໍແມ່ນການສໍ້ລາດບັງຫຼວງເນາະ, ການປະລະໜ້າທີ່ ລາອອກຈາກການເປັນລັດຖະກອນ ໃນໄລຍະທີ່ເສດຖະກິດຂອງພວກເຮົາມີຄວາມຫຍຸ້ງຍາກ ແລະ ກະພົວພັນກັບບັນຫາຢາເສບຕິດ, ບັນຫາປາກົດການຫຍໍ້ທໍ້ອື່ນໆໃນສັງຄົມເນາະ. ອັນນີ້ ສະນັ້ນ ໃນແຕ່ລະປີນີ້ກໍປາກົດມີພະນັກງານສະມາຊິກພັກນີ້ຖືກວິໄນດ້ວຍຮູບການຕ່າງໆ ກະເປັນຈຳນວນທີ່ບໍ່ໜ້ອຍເນາະ. ຜ່ານມາເຮົາລະຖິ້ມໃສ່ແຕ່ວ່າແມ່ນປະຊາຊົນບໍ່ຮັບຮູ້ເຂົ້າໃຈ, ແຕ່ພະນັກງານລັດຖະກອນພວກເຮົານີ້ກໍເປັນຜູ້ໜຶ່ງທີ່ວ່າ ທີ່ບໍ່ປະຕິບັດຫັ້ນນະ ຫຼືວ່າມີເຈດຕະນາເນາະ. ແລະ ບັນຫາທີສອງນີ້ ການໂຄສະນາເຜີຍແຜ່ກົດໝາຍນີ້ ເຖິງວ່າພວກເຮົາຈະເຮັດຫຼາຍຮູບຫຼາຍສີຫຼາຍວິທີການ ໂດຍຜ່ານສື່ ແລະ ກະຜ່ານຫຼາຍພາສາກໍຕາມ, ແຕ່ວ່າຢູ່ເຂດຫ່າງໄກສອກຫຼີກຫັ້ນນະ, ບ່ອນທີ່ບໍ່ມີຖະໜົນຫົນທາງ, ບໍ່ມີໄຟຟ້າ, ນ້ຳປະປາ ກໍຍັງຄືເກົ່າເນາະ, ເພາະວ່າເຂົາເຈົ້າກໍບໍ່ສາມາດເຂົ້າເຖິງແຫຼ່ງຂໍ້ມູນຂ່າວສານໂດຍຜ່ານສື່ເນາະ. ແລະ ບັນຫາທີສາມນີ້ກໍຖືວ່າພະນັກງານວິຊາການທາງດ້ານກົດໝາຍເນາະ ກໍຍັງບໍ່ທັນເປັນມືອາຊີບເນາະ, ຖືວ່າບວກກັບຈຳນວນຄົນກໍໜ້ອຍແດ່ໃນແຕ່ລະຂົງເຂດວຽກງານຫັ້ນນະເນາະ. ແລະ ບັນຫາທີສີ່ນີ້ກໍຖືວ່າອົງການທີ່ກ່ຽວຂ້ອງຕ່າງໆ ໂດຍສະເພາະແມ່ນອົງການທີ່ໄດ້ປະກາດໃຊ້ກົດໝາຍໃນຂົງເຂດຂອງຕົນຫັ້ນ ກໍຍັງຂາດການລົງປະເມີນ ຫຼືວ່າຕິດຕາມກວດກາການຈັດຕັ້ງປະຕິບັດກົດໝາຍເນາະ. ເວົ້າລວມແລ້ວກໍແມ່ນສະພາພວກເຮົານີ້ແຫຼະໄດ້ຮັບອັນຂໍ້ຕຳໜິຕິຊົມວ່າ ສະພານີ້ກໍຮັບຮອງເອົາກົດໝາຍ, ຮັບຮອງເອົານິຕິກຳໃຕ້ກົດໝາຍນີ້ກໍຫຼາຍເຕີບ, ແຕ່ກໍຮັບຮອງໄປແລ້ວກໍຍັງຄືເກົ່າເນາະ. ສະນັ້ນ ຜ່ານມານີ້ແມ່ນສະພານີ້ເປັນຜູ້ທີ່ວ່ານຳພາອົງການທີ່ກ່ຽວຂ້ອງລົງຕິດຕາມກວດກາ. ແລະ ບັນຫາທີຫ້ານີ້ ດ້ານງົບປະມານວັດຖຸອຸປະກອນ ນີ້ກໍຖືວ່າເປັນບັນຫາສຳຄັນ, ແຕ່ລະໄລຍະຜ່ານມາກໍຍັງບໍ່ທັນພຽງພໍ. ສະນັ້ນ ໃນທິດຕໍ່ໜ້ານີ້ ຂ້າພະເຈົ້າຄິດວ່າບັນຫາທີໜຶ່ງແມ່ນໃຫ້ເພີ່ມທະວີໃນການໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳຕ່າງໆ ໃຫ້ພະນັກງານ, ທະຫານ, ຕຳຫຼວດ ແລະ ສະມາຊິກພັກນີ້ກ່ອນເນາະ ເພື່ອໃຫ້ເປັນແບບຢ່າງໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ. ສອງ ແລະ ແມ່ນລັດຖະບານຕ້ອງລົງທຶນໃນການສ້າງບຸກຄະລາກອນທາງດ້ານກົດໝາຍນີ້ໃຫ້ມີຄວາມຮູ້ຄວາມສາມາດ ດ້ວຍການຍົກລະດັບທາງດ້ານວິຊາສະເພາະ ກໍຄືທາງດ້ານທິດສະດີ ທັງພາຍໃນ ແລະ ຕ່າງປະເທດໃຫ້ຫຼາຍຂຶ້ນເນາະ. ອັນທີສາມ ແຕ່ລະຂົງເຂດຫັ້ນ ນັບແຕ່ສູນກາງຮອດທ້ອງຖິ່ນ ຕ້ອງມີການປະເມີນກົດໝາຍ ແລະ ນິຕິກຳທີ່ຕົນເອງໄດ້ສ້າງໄປແລ້ວ ທີ່ສະພາໄດ້ຮັບຮອງໄປແລ້ວຫັ້ນ ວ່າມີປະສິດທິຜົນ ປະສິດທິພາບສ່ຳໃດເນາະ. ແລະ ບັນຫາທີສີ່ນີ້ ສິ່ງສຳຄັນກໍແມ່ນລັດຖະບານຕ້ອງສ້າງເງື່ອນໄຂເອື້ອອຳນວຍຄວາມສະດວກໃຫ້ແກ່ການໂຄສະນາເຜີຍແຜ່ກົດໝາຍ ແລະ ເປັນຕົ້ນກໍແມ່ນດ້ານງົບປະມານ, ພາຫະນະ, ອຸປະກອນຮັບໃຊ້ຕ່າງໆ ຕາມຄວາມເໝາະສົມເນາະ.